ສັງເກດເຫັນຈຸດທີ່ໝັ້ນໃຈ ຕອນນີ້ກໍຖືວ່າໃກ້ແລ້ວ ໃກ້ແລ້ວ ເຂົ້າເຖິງເທັກນິກທີ່ວ່າໝັ້ນໃຈແລ້ວ. ມາ ໄປຈັດໜັກຈັກໜ້ອຍ ຈັກ 120 ຕົກເປັນເງິນກີບກໍປະມານ 2 ລ້ານປາຍ. ເບິ່ງ ເຮົາສັງເກດເຫັນ MACD ເຮົາຈະເຫັນຕອນນີ້ເນາະ MACD ຈຸ້ມເຂົ້າກັນ ໃກ້ຈະຕັດລົງ. ເພາະສະນັ້ນ ການທີ່ວ່າມັນຈະປ່ຽນທິດທາງເປັນຂາລົງນີ້ ຂາຍທັນທີ ອໍເດີນີ້ຂາຍທັນທີ. ແຮງຂາຍພໍດີເປະເລີຍ. ກ່ອນໜ້ານີ້ກໍເກີດການປະຕິເສດລາຄາ ແລະ ແຮງຂາຍກໍຄ່ອນຂ້າງວ່າເທລົງຫຼາຍເຕີບເນາະ ແລະ ຂັ້ນໜຶ່ງຂຽວໜຶ່ງອໍເດີ. ອໍເດີນີ້ຍິງ MACD ສອງເສັ້ນຕັດກັນແບບນີ້ MACD ດົງແດງທັນທີເລີຍ. ອໍເດີທີສອງນີ້ ສ່ວນຫຼາຍເລີຍລະ ອໍເດີທີສອງ ທີໜຶ່ງ ແລະ ທີສອງ ທີ່ວ່າມັນຕັດກັນນີ້ແຫຼະ. ຈຸດນີ້ຖືວ່າເປັນຈຸດທຳເງິນເລີຍ. ເອົາ ອໍເດີນີ້ຈັ່ງໃດກໍວິນນະ ມາ ໝັ້ນໃຈ 100 ນະ ສອງ ໜຶ່ງ ສູນ ໂອເຄ ແນ່ ຈັດໄປ ງາມໆເລີຍ ງາມໆເລີຍ. ຈຸດນີ້ແຫຼະຈຸດຕັດກັນຂອງ MACD ເປັນອໍເດີ 100 ເລີຍລະ. ເພາະສະນັ້ນ ການທີ່ວ່າເຮົາຈະເຂົ້າອໍເດີ ໃຫ້ເຂົ້າຕາມເທັກນິກທີ່ໝັ້ນໃຈ ໂອກາດທີ່ຈະສ້າງກຳໄລມີ. ອອກອໍເດີໜຶ່ງ ຢ່າລືມການລົງທຶນມີຄວາມສ່ຽງເດີ້.